ສະບາຍດີເບິດທຸກຄົນ ມາພົບກັບຂ້າພະເຈົ້າ ຊ່ອງເນດພາທ່ຽວ. ມື້ນີ້ຂ້າພະເຈົ້າຊິພາມາເຮືອນນະພາ ເຮືອນລາວ. ນີ້ເນາະ ທາງດ້ານໜ້າ ເຂົ້າມາໃນກໍຊິມີເຮືອນຊົງລາວ ເປັນເຮືອນເດີມໆເນາະ ເປັນເຮືອນຂອງສະໄໝກ່ອນ ເຮືອນທິບທິດາຄຳ ຫັດຖະກຳເນາະ. ອັນນີ້ເປັນເຮືອນຊົງລາວດັ້ງເດີມ ເຮືອນລາວລຸ່ມເຮົາ ເຮືອນຍົກສູງ. ສະໄໝກ່ອນເຮືອນກໍຊິປະມານນີ້ແຫຼະ ຊິໄດ້ຍົກສູງຂຶ້ນ. ໂຊຢູ່ນີ້ມັນເປັນຮູບແບບເຮືອນລາວລຸ່ມເດ້ນີ້ ເຮືອນຜູກຮັກ ແຮກສ່ຽວ. ຫ້ວຍ ແຮກສາວກໍບໍ່ມີບໍ່? ແຮກແຕ່ສ່ຽວນີ້ບໍ່? ແຮກເປັນຜົວເປັນເມຍກໍບໍ່ມີບໍ່? ອັນນີ້ໜ້າຈະແມ່ນເຮືອນອັນຂອງເຈົ້າຊີວິດເດ້ນີ້ ເຮືອນເຈົ້າຊີວິດ ຫຼືວ່າຄົນມີລະດັບ. ນີ້ລົດຖີບ ມັນເປັນລົດຖີບດັ້ງເດີມນີ້. ໂອ້ ໃຊ້ໄດ້ຢູ່ບໍ່ລົດຖີບນີ້? ເອົາ ຖືວ່າໝົດສ່ຳນີ້ເນາະ ເຮົາພາມາເລາະກໍໄດ້ ກໍຊິປະມານນີ້. ອັນນີ້ແມ່ນຄົນບໍ່ຫຼາຍ ຄັນມື້ບຸນທາດນີ້ແມ່ນຄົນເຕັມ. ນີ້ເຂົາວາງສະແດງສິນຄ້າ ອັນນີ້ເຮົາກໍໄດ້ເຂົ້າຟຣີ. ຄັນແມ່ນມື້ບຸນນີ້ໄດ້ເສຍເງິນເດ້ ເຂົ້າມານີ້ ນີ້ ທາງເຂົ້າ ຈຸດກວດ ປີ້ອອກ. ເອົາ ເທົ່ານີ້ແຫຼະ ເຮົາກໍອອກໄປກ່ອນ. ຂໍຝາກໄວ້ສ່ຳນີ້ເນາະ ຝາກກົດໄລ ກົດແຊ ກົດຕິດຕາມ. ຂໍຂອບໃຈ.